ສະບາຍດີ. ມື້ນີ້ເຮົາຈະມາຮຽນຕໍ່ຈາກຫົວຂໍ້ທີ່ແລ້ວ, ເຊິ່ງວ່າຫົວຂໍ້ທີ່ແລ້ວນີ້ເຮົາມາເວົ້າເຖິງເລື່ອງຟອນເນາະ. ບັດນີ້ເຮົາກໍຈະມາສືບເນື່ອງຕໍ່ເວົ້າກ່ຽວກັບເລື່ອງຟອນອີກຄືກັນ. ດຽວຈະມາຕໍ່ເລື່ອງຟອນບ່ອນນີ້ ສະໄຕເນາະ. ເຊິ່ງວ່າໂຕນີ້ນີ້ເນາະ ເມື່ອໃດທີ່ເຮົາພິມພາສາລາວແລ້ວ ເຮົາຕ້ອງໃຊ້ຟອນເກົ່າຊ້ຳໆເລື້ອຍໆ ແລ້ວເຮົາບໍ່ຢາກໄປພິມແລ້ວປ່ຽນຟອນໄປປ່ຽນຟອນມາເລື້ອຍໆເນາະ ຫຼືວ່າເຮົາມີຮູບແບບໂຕພາສາອັງກິດ ແລ້ວເຮົາໃຊ້ໂຕເກົ່າຊ້ຳໆເລື້ອຍໆ ແລ້ວເຮົາຢາກຕັ້ງຄ່າ ເວລາພິມພາສາລາວໃຫ້ເປັນຟອນນີ້ເລີຍ ເວລາພິມພາສາອັງກິດໃຫ້ເປັນຟອນນີ້ເລີຍເນາະ ເຮົາຈະມາຕັ້ງຄ່າກັນໂດຍຕັ້ງຄ່າຢູ່ບ່ອນສະໄຕນີ້ເອງ. ເລີ່ມແລກເນາະ ໂດຍສ່ວນຫຼາຍແລ້ວພາສາລາວທີ່ເຮົາມັກນິຍົມໃຊ້ກັນເນາະ ກໍຈະເປັນຟອນເພັດສະຫຼາດ ແລ້ວເຮົາບໍ່ຢາກໃຫ້ມັນຕ້ອງເວລາພິມໃໝ່ທຸກຄັ້ງ ຈະຕ້ອງມາປ່ຽນຟອນທຸກຄັ້ງ ມາປ່ຽນຟອນເປັນຟອນເພັດສະຫຼາດທຸກຄັ້ງ. ແລ້ວກະພາສາອັງກິດ ສົມມຸດເຮົາຢາກໃຊ້ເປັນຟອນຫຍັງເນາະ ເຮົາກໍຈະບໍ່ຈຳເປັນຕ້ອງມາປ່ຽນຟອນທຸກຄັ້ງ. ໂດຍວິທີການເນາະ ເລີ່ມແລກເນາະ ກ່ອນອື່ນເນາະ ໃຫ້ເຮົາຄລິກເຂົ້າມາບ່ອນນີ້ ສະໄຕ ນະ ແລ້ວເຮົາກໍເຂົ້າໄປ Create Style ແລ້ວເຮົາກໍໃສ່ຊື່ສະໄຕທີ່ເຮົາຕ້ອງການລົງໄປ. ຄືສົມມຸດໃສ່ເປັນຄຳວ່າ Lao Style Lao Style ຫຼັງຈາກນັ້ນກໍກົດ Modify ເພື່ອເປັນການຕັ້ງຄ່າຕ່າງໆ ວ່າໃນ Lao Style ເຮົາຈະຕັ້ງຄ່າຫຍັງ. ນີ້ເລີ່ມແລກເນາະ Compact ເນາະ ໂຕນີ້ Compact ມັນຈະມີໃຫ້ເລືອກ Compact ກັບ Latin. ໃຫ້ເຮົາເລືອກໂຕ Compact ນີ້ ເລືອກເປັນ Latin ນີ້ກ່ອນເນາະ. Latin ເປັນຟອນພາສາອັງກິດ ເຮົາຢາກໄດ້ຟອນຫຍັງ ໃຫ້ເຮົາໄປເລືອກເອົາຟອນນັ້ນກ່ອນ. ຄືອາຈານເນາະ ຈະໃຊ້ເປັນພາສາອັງກິດເນາະ ຈະເລືອກເປັນ Times New Roman. ຂະໜາດຟອນຕັ້ງຄ່າ ເວລາເຮົາພິມໄປປຸບ ຈະໃຫ້ຂະໜາດຟອນມັນສ່ຳໃດ ໂຕໜັງສືສ່ຳໃດ. ຍົກຕົວຢ່າງ ໂຕນີ້ຈະໃສ່ຂະໜາດເປັນ 10. ອັນນີ້ແມ່ນ ຖ້າເປັນພາສາອັງກິດ ເຮົາຈະໃຊ້ເປັນ Times New Roman. ສ່ວນ Compact ນີ້ ຖ້າເປັນພາສາລາວເນາະ ເຮົາຈະໃຊ້ເປັນຟອນຫຍັງ? ເຊິ່ງວ່າພາສາລາວເຮົາກໍຈະໃຊ້ເປັນຟອນເພັດສະຫຼາດ ເພັດສະຫຼາດ OT ເຊິ່ງວ່າຂະໜາດຟອນຈະຕັ້ງຄ່າແມ່ນຢູ່ 10. ເຮົາກໍກົດໂອເຄໄປ. ວິທີການໃຊ້ເນາະ ກ່ອນອື່ນເນາະ ເຮົາກໍມາຂຶ້ນໜ້າໃໝ່. ຢູ່ນີ້ມັນຈະມີນີ້ ມີສະໄຕເພີ່ມເຂົ້າມາ ຊື່ວ່າ Lao Style ຢູ່ບ່ອນນີ້. ຄືສົມມຸດເຮົາຂຶ້ນເອກະສານໃໝ່ມານະ ແລ້ວກ່ອນອື່ນ ກ່ອນເຮົາຈະເຮັດຫຍັງທຸກຢ່າງເນາະ ໃຫ້ເຮົາມາເລືອກສະໄຕໃນການພິມກ່ອນ ເຊິ່ງວ່າເຮົາຈະໃຊ້ເປັນຟອນ Lao Style. ເຮົາກໍມາຕັ້ງຄ່າ ເຊິ່ງວ່າທຸກຄັ້ງທີ່ເຮົາຂຶ້ນໜ້າໃໝ່ເນາະ ເຮົາຕ້ອງໄດ້ມາຕັ້ງຄ່າສະໄຕໃໝ່. ກໍມາຕັ້ງຄ່າ Create Lao Style. ກົດໂອເຄໄປ ກົດ Modify ກໍມາຕັ້ງຄ່າແບບເມື່ອກີ້ນີ້ອີກເລີຍເນາະ ເຊິ່ງວ່າ Compact ເປັນຟອນລາວ ເຮົາກໍເລືອກເປັນເພັດສະຫຼາດ. ຟອນຂະໜາດເທົ່າໃດເນາະ? ຟອນເກົ່າຂະໜາດ 12. ຕໍ່ໄປເຮົາກໍມາຕັ້ງຄ່າຢູ່ບ່ອນ Latin ເຊິ່ງວ່າຟອນ Latin ນີ້ເນາະ ແມ່ນຟອນພາສາອັງກິດ. ເຮົາຢາກໃຊ້ຟອນຫຍັງເນາະ? ເຮົາກໍໃຊ້ເປັນຟອນ Times New Roman ພາສາອັງກິດ ແລ້ວກໍຕັ້ງຂະໜາດໄປ. ເມື່ອກີ້ລືມຕັ້ງຂະໜາດໂຕເມື່ອກີ້ນີ້ ກັບມາ Compact ມາຕັ້ງເປັນຂະໜາດ 10 ກົດໂອເຄໄປ ແລ້ວເຮົາກໍມາຄລິກເລືອກເອົາ ໃສ່ຟອນ Lao Style. ເລີ່ມຕົ້ນເນາະ ຊິມາປ່ຽນເປັນພາສາລາວເວລາພິມໄປ ສະບາຍດີ ແນະ ມັນກໍຈະປ່ຽນເປັນຟອນເພັດສະຫຼາດໃຫ້ເລີຍ. ແລ້ວພາສາອັງກິດເນາະ ເຮົາມາປ່ຽນເປັນພາສາອັງກິດ ສະບາຍດີ ແນະ ມັນກໍຈະເປັນ Times New Roman ໃຫ້ເຮົາເອງຢູ່ນີ້ເລີຍນີ້ ສະບາຍດີ. ເຮົາກໍມາປັບຂະໜາດປຶບ ນີ້ ເຊິ່ງວ່າເມື່ອກີ້ນີ້ເນາະ ເຮົາໄດ້ຕັ້ງຄ່າແມ່ນ 10 ມັນກໍເລີຍພິມມາທຸກຄັ້ງ ມັນກໍຈະເປັນຂະໜາດຕົວໜັງສື 10 ເວລານີ້ ນີ້ ເວລາພາສາລາວມັນຈະເປັນເພັດສະຫຼາດ ພາສາອັງກິດຈະເປັນ Times New Roman. ອັນນີ້ກໍຈະເປັນການຕັ້ງຄ່າສະໄຕຂອງຟອນເນາະ ເວລາຂຶ້ນເອກະສານໃໝ່ ເຮົາຢາກຕັ້ງໃຫ້ສະໄຕມັນເປັນແບບໃດ ກໍຕັ້ງໃນແບບທີ່ເຮົາມັກ. ຂໍຈົບວິດີໂອໄວ້ພຽງແຕ່ເທົ່ານີ້.